ນີ້ພີ່ນ້ອງ ພາມາເບິ່ງງານສີມື ນີ້ເຂົາເອີ້ນວ່າໝາກສຸຫຼວດເດີພີ່ນ້ອງ. ເຂດອື່ນບໍ່ຮູ້ວ່າເຂົາເຈົ້າເອີ້ນໝາກຫຍັງ. ເປັນງານ DIY ງານສິລະປະ ຈາກສິ່ງຂອງທີ່ບໍ່ມີລາຄາມາເປັນສິ່ງຂອງທີ່ມີມູນລະຄ່າ. ມາເບິ່ງວິທີເຮັດກັນເລີຍພີ່ນ້ອງ. ທຳອິດນີ້ແມ່ນຂູດເນື້ອທາງໃນອອກ ຂູດໃຫ້ມັນໃສເຫຼືອແຕ່ເປືອກແຂງ. ຈາກນັ້ນຈຶ່ງມາຂັດດ້ວຍກະດາດຊາຍ ຂັດໃຫ້ລະອຽດແລ້ວຈຶ່ງມາພົ່ນສີ. ຫຼັງຈາກສີແຫ້ງແລ້ວຈຶ່ງມາຕົບແຕ່ງ ເອົາສ່ວນທີ່ບໍ່ຈຳເປັນອອກ. ຈາກນັ້ນຈຶ່ງມາຂັດອີກໃຫ້ຊໍໃສ. ຫຼັງຈາກສຳເລັດແລ້ວຈຶ່ງມາເລີ່ມວາດລາຍຕາມທີ່ຕ້ອງການ. ລາຍທີ່ເພິ່ນເຮັດນີ້ໜ້າຈະແມ່ນລາຍດອກໄມ້ປະດັບປະດາພີ່ນ້ອງ. ເບິ່ງສີມືພີ່ນ້ອງ ໂອ້ ຄົນທີ່ເຮັດແບບນີ້ໄດ້ຕ້ອງເປັນຄົນທີ່ມີຄວາມປານີດພີ່ນ້ອງ ມີຄວາມອົດທົນສູງ. ອຸປະກອນເພິ່ນນີ້ເບິ່ງຕິພີ່ນ້ອງ ບໍ່ມີອີ່ຫຍັງມາກມາຍ ມີແຕ່ມີດກັບເຄື່ອງເຈຍ. ງານແບບນີ້ຕ້ອງເປັນງານທີ່ມີຄວາມລະອຽດສູງ ມີຈິນຕະນາການໃນຫົວເດ້ພີ່ນ້ອງ ຈຶ່ງເຮັດໄດ້ແບບນີ້. ຮອດຂັ້ນຕອນສຸດທ້າຍແລ້ວພີ່ນ້ອງ ໃກ້ສຳເລັດແລ້ວ. ຫຼັງຈາກເຮັດລວດລາຍສຳເລັດແລ້ວ ຈຶ່ງມາເລີ່ມຕິດກາວພີ່ນ້ອງ ໃຫ້ມັນແຫ້ງ. ສຳເລັດແລ້ວພີ່ນ້ອງ ກາຍເປັນກະຖາດໃສ່ຜົນລະໄມ້ທີ່ມີຄວາມສວຍສົດງົດງາມພີ່ນ້ອງ ເຕັມໄປດ້ວຍລາຍສີໄມ້ລາຍມື. ຕ້ອງຍອມຮັບສີມືເພິ່ນອີ່ຫຼີພີ່ນ້ອງ.